ທ່ານນາງ ບຸນຄຳ ວໍລະຈິດ ເລຂາທິການສູນກາງພັກ, ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ຕາແສງຕະປືນພູ ເມືອງຕາໂອ້ຍ ແຂວງສາລະວັນ ໃນໂອກາດປະກາດຕາແສງຕະປືນພູ, ນຳໂດຍທ່ານນາງ ບຸນທະວີ ດວງລາສີ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກ, ພະນັກງານ, ໃຫ້ກຽດຕ້ອນຮັບຂອງທ່ານ ຄຳສະໄຫວ ວິລະກອນ ເລຂາພັກເມືອງຕາໂອ້ຍ ພ້ອມດ້ວຍຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຕາແສງຕະປືນພູ ແມ່ນໜຶ່ງໃນຫ້າຕາແສງທີ່ໄດ້ຖືກຮັບຮອງຈາກຄະນະກຳມະການປົກຄອງແຂວງ ຕາມຂໍ້ຕົກລົງເລກທີ 704 ເຊິ່ງມີເກົ້າບ້ານຂຶ້ນກັບ, ມີ 40 ຄຸ້ມ, ມີປະຊາກອນທັງໝົດ 7,900 ກວ່າຄົນ, ຍິງ 4,200 ກວ່າຄົນ. ອາຊີບສ່ວນໃຫຍ່ຂອງປະຊາຊົນແມ່ນເຮັດໄຮ່, ປູກເຂົ້າ, ປູກມັນຕົ້ນ, ລ້ຽງສັດ ແລະ ຄ້າຂາຍເປັນອາຊີບສຳຮອງ. ຄົງປະກອບບຸກຄະລາກອນກົງຈັກການຈັດຕັ້ງຕາແສງມີ 13 ທ່ານ, ມີຫ້າໜ່ວຍງານ. ໃນໂອກາດດັ່ງກ່າວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດໂອ້ລົມ ແລະ ເນັ້ນໃຫ້ຄະນະນຳທຸກຂັ້ນເອົາໃຈໃສ່ຕໍ່ວຽກງານການເມືອງແນວຄິດ, ເພີ່ມທະວີການສຶກສາອົບຮົມ ແລະ ປຸກລະດົມປະຊາຊົນໃຫ້ມີຄວາມຕື່ນຕົວໃນການປະຕິບັດກົດໝາຍ, ປັບປຸງກົນໄກການຈັດຕັ້ງປະຕິບັດໃຫ້ມີຄວາມເຂັ້ມແຂງ ເພື່ອບໍລິການປະຊາຊົນຢ່າງວ່ອງໄວ. ພ້ອມດຽວກັນນັ້ນ, ຕ້ອງສຸມໃສ່ໃນການພັດທະນາເສດຖະກິດ, ສູ້ຊົນປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030, ຜັນຂະຫຍາຍມະຕິ 04 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມການຜະລິດເປັນສິນຄ້າ, ດຶງດູດການລົງທຶນ, ແກ້ໄຂຂອດອຸດຕັນດ້ານເອກະສານ ແລະ ເອົາໃຈໃສ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍເພີ່ມທະວີການແກ້ໄຂບັນຫາຢາເສບຕິດ, ການຄ້າຂາຍເຖື່ອນ, ການລັກຊັບ ແລະ ບັນຫາອື່ນໆ. ໃນຕອນທ້າຍ, ທ່ານນາງ ບຸນຄຳ ວໍລະຈິດ ໄດ້ມອບເງິນສົດຈຳນວນ 30 ລ້ານກວ່າກີບ ໃຫ້ອົງການປົກຄອງຕາແສງ, ພ້ອມທັງເປີດປ້າຍລັ່ນຄ້ອງ 9 ບາດ ເພື່ອເປັນສິລິມົງຄຸນຕື່ມອີກ.